ອ້າວ ສະບາຍດີພີ່ນ້ອງຊາວຢູທູບທັງຫຼາຍເນາະ. ມື້ນີ້ກະມີໂອກາດດີໆເນາະ ທັງສອງຄົນໂອຢູທູບຊິມາສອນວິທີປັບພາວເວີມິກເຊີເນາະ ສຳລັບມືໃໝ່ທີ່ບໍ່ເຄີຍຫຼິ້ນກ່ຽວກັບເຄື່ອງສຽງອີ່ສັງຕ່າງໆເນາະ. ມື້ນີ້ທາງສອງຄົນໂອຢູທູບຊິມາສອນວິທີການປັບຂັ້ນພື້ນຖານເນາະ ມາອະທິບາຍຄ່າວໆເນາະ. ເຊິ່ງພາວເວີມິກເຊີນີ້ ມັນເປັນລຸ້ນອອກໃໝ່ໆເນາະ ບາງຄົນອາດຈະບໍ່ເຄີຍໃຊ້ເນາະ. ເຮົາສາມາດໃຊ້ແຕ່ພາວເວີມິກເຊີໂຕນີ້ນີ້ ສາມາດແກ່ຕູ້ໄດ້ສາມເຖິງສີ່ໜ່ວຍເນາະ. ໂອເຄ ເພາະວ່າມັນຈະມີພາວເວີໃນໂຕຂອງມັນເອງເນາະ. ໂອເຄ ບັດນີ້ເຮົາມາເບິ່ງລາຍລະອຽດຂອງມັນ ຄືພາວເວີມິກເຊີນີ້ ສ່ວນຫຼາຍນີ້ມັນຈະເປັນ DP06 ຫຼືວ່າມັນເປັນ DP ອີ່ສັງຕ່າງໆກະຢ່າເນາະ. 06 ນີ້ໝາຍຄວາມວ່າຄືມັນຈະມີຢູ່ຫົກຊ່ອງເນາະ. ໂອເຄ ເຮົາມາເບິ່ງຊ່ອງທີ່ສາມາດສຽບເນາະ ສຽບສຽງເຂົ້າເນາະ. ສຽງເຂົ້ານີ້ຈະມີຫົກຊ່ອງ ຄືຊ່ອງປັບມັນຈະມີຫົກຊ່ອງເນາະ. ນີ້ເບິ່ງໂລດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຊ່ອງ DP06 ເນາະ. ເຊິ່ງຍີ່ຫໍ້ຂອງພາວເວີມິກເຊີໂຕນີ້ມີຍີ່ຫໍ້ວ່າ AKB ເນາະ DP06 Professional Mixer ເນາະ 16 DSP Digital Multi Effect ຄືອັນນີ້ ໂຕນີ້ນີ້ມັນເປັນ ມີຊ່ອງເອຟເຟັກຢູ່ 16 ຊ່ອງເນາະ ຄືດັ່ງທີ່ເຮົາເຫັນນີ້ແຫຼະ. ນີ້ໆ ໂຕນີ້ເປັນຊ່ອງເອຟເຟັກ ຄືຊ່ອງໂຕນີ້ມັນຈະມີ ພາວເວີມິກເຊີໂຕນີ້ມັນຈະມີເອຟເຟັກພາຍໃນຕົວຂອງມັນເລີຍເນາະ. ນີ້ມີຢູ່ 16 ຊ່ອງ ແຕ່ວ່າສຳລັບ AKB DP06 ນີ້ ສຽງທີ່ມ່ວນມັນຈະມີຢູ່ສຽງທີ 9 ແລ້ວກະສຽງທີ 10 11 ເນາະ ຕາມຂ້າພະເຈົ້າຟັງເນາະ. ວິທີປັບຫາເບິ່ງເອຟເຟັກຂອງມັນເນາະ ເອຟເຟັກສຽງທີ່ມ່ວນນີ້ ເຮົາປັບ ເຮົາບິດຈັ່ງຊີ້ເນາະ ມັນຈະເລື່ອນຂຶ້ນເລີຍຈັ່ງຊີ້ເນາະ. ຖ້າວ່າເຮົາຍິນສຽງໂຕໃດໂອເຄແລ້ວ ເຮົາຈະກົດລົງເນາະ. ຕົວຢ່າງວ່າ 14 ໂອເຄ ກົດລົງປຸບ ບາດໜຶ່ງຈັ່ງຊີ້ ໂອເຄ ຖືວ່າໄດ້. ຖ້າວ່າຢາກປັບກັບຄືນ ເຮົາກໍປັບລົງຄືນເນາະ ຮອດເລກ 9 ມັນເຕັ້ນປຶບ ປຶບ ແລ້ວກໍກົດລົງ ປັບ ໂອເຄ ຖືວ່າໄດ້. ເອົາ ບັດນີ້ເຮົາມາເຂົ້າໃຈວິທີພື້ນຖານຂອງມັນ ກໍຄື ອັນນີ້ເປັນສຽງເຂົ້າເນາະ ປຸ່ມແດງໆ ອັນນີ້ນີ້ ແຖວແດງໆ ນີ້ເປັນສຽງນຳເຂົ້າ ເຮົານຳເຂົ້າເນາະ. ແບບວ່າເຮົາຢາກໃຫ້ສຽງມັນແຮງຂຶ້ນຕື່ມ ຈາກ ຕົວຢ່າງວ່າໃນຄອມເຮົາຈະເປີດສຽງຈ້ຳແລ້ວເນາະ ແຕ່ວ່າເຮົາຢາກໃຫ້ມັນແຮງຂຶ້ນຕື່ມອີກ ເຮົາສາມາດປັບໂຕນີ້ຂຶ້ນເນາະ ແຕ່ວ່າບໍ່ໃຫ້ເກີນລູກສອນ ເຫັນບໍ່ ລູກສອນນີ້ເນາະ ອັນນີ້ນີ້ບໍ່ໃຫ້ເກີນລູກສອນນີ້ເນາະ. ຖ້າເກີນລູກສອນນີ້ຈະເຮັດໃຫ້ສຽງແຕກ ສຽງບໍ່ມ່ວນ. ແລ້ວໂຕນີ້ນີ້ ປຸ່ມໂຕນີ້ເນາະ ໂອເຄ ແຖວນີ້ນີ້ຈະເປັນແຖວນີ້ເນາະ ແຖວນີ້ ໂອເຄ ມືຢາກສັ່ນໆແດ່ໜ້ອຍໜຶ່ງເນາະ ຂໍໂທດເດີ ມັນບໍ່ມີຂາຈັບເນາະ. ແຖວນີ້ເນາະ ມັນຈະເປັນສຽງສູງເນາະ ຈະເປັນພວກສຽງສູງ. ສ່ວນໂຕນີ້ເນາະ ແຖວໂຕນີ້ຈະເປັນສຽງກາງເນາະ ແຖວທີສອງຂອງສີຂຽວນີ້ເປັນສຽງກາງ ແລ້ວໂຕສຸດທ້າຍນີ້ຈະເປັນສຽງພື້ນຂອງມັນເນາະ. ໂອເຄ ຈະເປັນສຽງພື້ນຂອງມັນ. ແລ້ວໂຕນີ້ນີ້ຈະເປັນເອຟເຟັກຂອງແຕ່ລະຊ່ອງອີກເນາະ ເຮົາຢາກໄດ້ເອຟເຟັກຂອງແຕ່ລະຊ່ອງນີ້ຫຼາຍສ່ຳໃດເນາະ ເຮົາສາມາດປັບໄດ້ເອຟເຟັກຂອງແຕ່ລະຊ່ອງນີ້ເດີ. ນີ້ໆ ຕົວຢ່າງວ່າຄືໄມນີ້ ເຮົາຢາກໄດ້ເອຟເຟັກຫຼາຍໆເນາະ ນີ້ສຽງໄມເນາະ ສຽງໄມທີ່ເຮົາຕໍ່ເນາະ ນີ້ໆ ຄືໄມເນາະ ອັນນີ້ໄມທີ່ເຂົາແຖມມາໃຫ້ເນາະ ນີ້ ອັນນີ້ນີ້ໄມ. ຕົວຢ່າງວ່າສຽງໄມ ເຮົາຢາກໄດ້ເອຟເຟັກຫຼາຍໆ ເພື່ອຈະຮ້ອງເພງໃຫ້ມັນມ່ວນໆເນາະ ເຮົາສາມາດປັບເອຟເຟັກຂຶ້ນຕື່ມເນາະ. ຖ້າວ່າເຮົາບໍ່ຕ້ອງການເອຟເຟັກ ເຮົາກໍບໍ່ຈຳເປັນຕ້ອງປັບເນາະ ປັບກັບມານີ້ເນາະ. ແລ້ວໂຕສີຟ້ານີ້ຈະເປັນສຽງອອກເນາະ ອັນນີ້ເປັນສຽງອອກ. ໂອເຄ ແລ້ວມາບັດນີ້ນີ້ ມາຮອດປຸ່ມນີ້ຈະເປັນສຽງແພນ. ສຽງແພນນີ້ ຄວາມໝາຍຂອງສຽງແພນມັນຄືແບບ ມັນເປັນສຽງຊ້າຍກັບສຽງຂວາເທົ່ານັ້ນເອງເນາະ ສຽງຊ້າຍກັບສຽງຂວາ. ຄືຖ້າວ່າເຮົາຢາກໄດ້ສຽງເບື້ອງຂວາດັງແຮງໆ ເຮົາກໍປັບໄປທາງໄຣເນາະ ທາງຕົວ R ນີ້ ມັນຈະດັງແຕ່ເບື້ອງຂວາ ສຽງໄມເຮົາຈະດັງແຕ່ເບື້ອງຂວາເນາະ ກໍລະນີນີ້ເນາະ. ຖ້າວ່າເຮົາຢາກໃຫ້ສຽງເບື້ອງຊ້າຍດັງແຮງໆ ເຮົາສາມາດປັບກັບມາຊ້າຍໄດ້ປຶບ ຈັ່ງຊີ້ເນາະ. ໂອເຄ ເພາະວ່າພາວເວີມິກເຊີໂຕນີ້ມັນສາມາດແກ່ໄດ້ຢູ່ ສາມາດແກ່ໄດ້ຕູ້ປະມານຢູ່ສີ່ໜ່ວຍເນາະ ແຕ່ວ່າບໍ່ເກີນສີ່ ສູງສຸດສີ່ໜ່ວຍ. ແລ້ວຂະໜາດຂອງຕູ້ນີ້ອາດຊິແມ່ນລຳໂພງຂອງຕູ້ກະຊິບໍ່ໃຫຍ່ປານໃດເນາະ ຖ້າວ່າເປັນຂະໜາດ 21 ນິ້ວບໍ່ ຫຼືວ່າ 18 ນິ້ວ ໝົດສີ່ໜ່ວຍນີ້ອາດຊິເປັນໄປບໍ່ໄດ້ເນາະ. ບາງທີໃນສີ່ໜ່ວຍນີ້ອາດຈະເປັນພວກ 15 ນິ້ວນີ້ ໂອເຄ ແກະໄດ້ເນາະ ສະບາຍເນາະ. ແລ້ວບາດນີ້ມາເຂົ້າໃຈຕົວນີ້ນີ້ ອັນນີ້ກໍຄືແບບຊ່ອງຂອງມັນເນາະ ຊ່ອງສຽງຂອງມັນເນາະ ເຮົາຢາກໄດ້ສຽງແຮງສຽງຄ່ອຍແມ່ນຢູ່ກັບຕົວນີ້ເນາະ. ຫຼັງຈາກເຮົາສຸບສາຍອັນນີ້ເຂົ້າມາແລ້ວເນາະ ເຮົາຢາກປັບສຽງມັນຂຶ້ນ ຕົວຢ່າງວ່າສຽງໄມນີ້ຢາກປັບແຮງໆບໍ່ ເຮົາສາມາດເລື່ອນຕົວນີ້ຂຶ້ນເລີຍເນາະ ໂອເຄ ມັນຈະແຮງ. ສ່ວນວ່າຮູເຮົາທີ່ບໍ່ໄດ້ສຸບເນາະ ຊ່ອງທີ່ບໍ່ໄດ້ສຸບນີ້ ຄືສາມຊ່ອງນີ້ນີ້ ເຮົາບໍ່ໄດ້ສຸບນີ້ ເຮົາບໍ່ຈຳເປັນຕ້ອງປັບມັນເນາະ ເຮົາປະຈັ່ງຊີ້ເນາະ ໂອເຄ ມັນບໍ່ໄດ້ກ່ຽວຫຍັງເລີຍ. ສ່ວນວ່າອັນນີ້ຄືສຽງເພງເນາະ ສຽງເພງເນາະ ນີ້ໆ ຊ່ອງເພງເນາະ ຊ່ອງມາແຕ່ເພງເນາະ ໂອເຄ ຊ່ອງເພງນີ້ມັນຕໍ່ມາຈາກຄອມພິວເຕີເນາະ ອັນນີ້ຄືຄອມພິວເຕີຂອງເຮົາ ຕອນນີ້ເປີດເພງໄວ້ຢູ່. ຄືຊ່ອງເພງນີ້ ວິທີປັບຊ່ອງເພງນີ້ຢາກໃຫ້ມັນມ່ວນເນາະ ຄືປຸ່ມເກນຂອງມັນ ປຸ່ມເກນຂອງມັນເນາະ ປຸ່ມເກນຂອງມັນນີ້ເຮົາບໍ່ຕ້ອງປັບຫຼາຍເນາະ ໂອເຄ ສຽງມັນຈະແຕກເນາະ ປຸ່ມເກນຂອງມັນເນາະ ຄືປຸ່ມນຳເຂົ້າ ແລ້ວປຸ່ມໄຮເຮົາກໍປັບຕັ້ງຊື່ເນາະ ປຸ່ມມິດເຮົາຕັ້ງຊື່ ປຸ່ມໂລເຮົາກໍຕັ້ງຊື່ເນາະ ເພື່ອໃຫ້ສຽງມັນມ່ວນເນາະ ແລ້ວປຸ່ມອອກເຮົາປັບຂຶ້ນໜ້ອຍໜຶ່ງ ປັບໃຫ້ມັນສະເໝີກັນທັງສອງເນາະ. ແລ້ວສຳລັບປຸ່ມເພງເນາະ ມັນຈະມີສອງປຸ່ມຈັ່ງຊີ້ເນາະ ໂອເຄ ອັນນີ້ຄືເວລາເຮົາຕັ້ງໄດ້ແລ້ວເນາະ ມາເບິ່ງຕົວນີ້ເດີ ເພງນີ້ບໍ່ຈຳເປັນຕ້ອງເປີດເອຟເຟັກເນາະ ເຮົາເລື່ອນລົງຈ້ຳເລີຍນີ້ ເຮົາມາເບິ່ງທຸກໆຄັ້ງ ຖ້າວ່າເຮົາມີຕູ້ສອງໜ່ວຍເນາະ ຫຼືວ່າເຮົາຕໍ່ຕູ້ສອງເບື້ອງເນາະ ມັນມີເບື້ອງຊ້າຍເບື້ອງຂວາ ໃຫ້ເຮົາປັບເພງຄືປຸ່ມນີ້ໃຫ້ປັບມາ L ສຸດເນາະ ແລ້ວປຸ່ມຕົວນີ້ໃຫ້ປັບມາ R ສຸດເນາະ ສຽງນີ້ໃຫ້ເປັນສຽງຊ້າຍ ສຽງນີ້ໃຫ້ເປັນສຽງຂວາເນາະ ມັນຈຶ່ງກາຍເປັນສຽງສະຕູດິໂອເນາະ ມັນບໍ່ໄດ້ເປັນສຽງໂມໂນ. ແລ້ວບາດນີ້ເຮົາມາເບິ່ງອີກ ອັນນີ້ກໍຄືເອຟເຟັກຊ່ວຍມັນເນາະ ເຮົາຢາກໄດ້ເອຟເຟັກແຮງ ເອຟເຟັກຄ່ອຍ ເຮົາກໍສາມາດປັບບ່ອນນີ້ໄດ້ຄືກັນເນາະ ໂອເຄ ແບບວ່າມັນຊ່ວຍໆກັນ ເພາະວ່າມັນເປັນພາວເວີເດ້ ຖ້າວ່າເຮົາປັບບ່ອນດຽວນີ້ມັນຈະບໍ່ແຮງເນາະ ເຮົາຈະຕ້ອງມາປັບຊ່ວຍບ່ອນນີ້ ອັນນີ້ກໍເປັນສຽງອອກຊ່ວຍ ໂອເຄ ອັນນີ້ເປັນປຸ່ມນີ້ເປັນສຽງຣີເທີນເນາະ ອັນນີ້ເປັນປຸ່ມ MP3 ເນາະ ເປັນປຸ່ມສຽງໂທລະສັບນີ້ ໃສ່ລະ ນີ້ໆ ເປັນສຽງຕົວນີ້ເນາະ ເຮົາຢາກໃຫ້ສຽງແຮງສຽງຄ່ອຍ ເຮົາມາປັບບ່ອນນີ້ເນາະ ໂອເຄ ສຳລັບສາຍຫູຟັງຂອງເຮົາ ມາບາດນີ້ເຮົາມາເບິ່ງ ແລ້ວມັນຍັງມີຕົວນີ້ເນາະ ນີ້ໆ ຕົວນີ້ນີ້ ປຸ່ມເອຟເຟັກຕົວນີ້ນີ້ ເຮົາສາມາດປັບໄດ້ກໍຕໍ່ເມື່ອເຮົາກົດປຸ່ມຕົວນີ້ລົງເນາະ ໂອເຄ ຖ້າວ່າເຮົາບໍ່ໄດ້ກົດປຸ່ມຕົວນີ້ລົງ ຖືວ່າມັນກໍບໍ່ສາມາດປັບຫຍັງໄດ້ເລີຍເນາະ ມັນຈະທຳມະດາຈັ່ງຊີ້ແຫຼະ ເຮົາປັບມັນຈະບໍ່ມີສຽງສັງເລີຍ. ແລ້ວເຮົາມາເບິ່ງບ່ອນຊ່ອງໄມອີກຄືເກົ່າເນາະ ບ່ອນຊ່ອງສຽງເພງເຂົາຄືເກົ່າເນາະ ມັນຈະມີປຸ່ມນີ້ນີ້ ປຸ່ມຂາວໆນີ້ ອັນນີ້ຄືປຸ່ມໃຫ້ມັນແຮງເນາະ ເຮົາຈະປັບນີ້ຂຶ້ນ ໂອເຄ ສ່ຳໃດສ່ຳໜຶ່ງ ແຕ່ວ່າມັນຍັງບໍ່ດັງເທື່ອ ເພາະວ່າພາວເວີຂອງມັນເຮົາບໍ່ທັນໄດ້ເປີດເນາະ ພາວເວີຂອງມັນເຮົາບໍ່ທັນໄດ້ເປີດ ສະນັ້ນເຮົາຕ້ອງເປີດພາວເວີຂອງມັນ ເຮົາຕ້ອງເລື່ອນສອງປຸ່ມນີ້ ເປັນປຸ່ມພາວເວີຂອງມັນ ຄືຈະມີ ມັນຈະແຍກຊ່ອງມາໃຫ້ໂດຍສະເພາະເລີຍເນາະ ເຮົາຢາກໃຫ້ເບື້ອງຊ້າຍແຮງບໍ່ ເບື້ອງຂວາແຮງບໍ່ ມັນຈະແຍກຊ່ອງໃຫ້ເລີຍແລ້ວເນາະ ເຮົາສາມາດເລື່ອນຂຶ້ນເລີຍ ເຫັນບໍ່ ເຫັນບໍ່ ເວລາເລື່ອນຂຶ້ນມັນຈະດັງທັນທີເລີຍ. ແລ້ວປຸ່ມເຫຼືອງໆຕົວນີ້ຈະເປັນປຸ່ມເອຟເຟັກເນາະ ໂອເຄ ເອົາລົງກ່ອນເນາະ ໂອເຄ ເອົາລົງກ່ອນຈະໄດ້ຍິນ. ປຸ່ມເຫຼືອງໆຕົວນີ້ຈະເປັນປຸ່ມເອຟເຟັກເນາະ ຫຼັງຈາກເຮົາເປີດນີ້ແລ້ວ ເຮົາເປີດນີ້ແລ້ວເນາະ ເອຟເຟັກມັນຈະບໍ່ດັງ ຖ້າວ່າເຮົາບໍ່ເປີດຕົວນີ້ຂຶ້ນອີກເນາະ ສະນັ້ນທຸກຄັ້ງເອຟເຟັກນີ້ເຮົາຕ້ອງເປີດຕົວນີ້ຂຶ້ນອີກເນາະ ເລື່ອນຕົວນີ້ຂຶ້ນ ມັນຈັ່ງຊິມີສຽງເອຟເຟັກເນາະ ຄັນຊັ້ນຈະບໍ່ມີສຽງເອຟເຟັກ ໂອເຄ. ອ້າວ ບັດນີ້ກໍລະນີມັນບໍ່ດັງເນາະ ກໍລະນີມັນບໍ່ດັງ ຕົວຢ່າງວ່າໄມດັງບໍ່ມ່ວນ ຫຼືວ່າເພງດັງບໍ່ເຕັມອີ່ສັງຕ່າງໆ ໃຫ້ພວກເຮົາມາກົດເບິ່ງປຸ່ມຕົວນີ້ເນາະ ນີ້ ກົດເບິ່ງປຸ່ມຕົວນີ້ນີ້ ກົດນີ້ ນີ້ ປຸ່ມຕົວນີ້ນີ້ ນີ້ ນີ້ ເອົາເນາະ ຖ້າວ່າມັນກົດລົງປຸບຈັ່ງຊີ້ນີ້ ຈະເຮັດໃຫ້ສຽງດັງບໍ່ມ່ວນເນາະ ສຽງບໍ່ເຕັມເນາະ ໂອເຄ ມັນຕ້ອງກົດຂຶ້ນ ສຽງມັນຈຶ່ງເຕັມ ໂອເຄ. ແລ້ວມາບັດນີ້ ວິທີນຳໃຊ້ປຸ່ມຕົວນີ້ນີ້ເນາະ ສອງປຸ່ມຕົວນີ້ນີ້ ມັນໃຊ້ໄດ້ກໍຕໍ່ເມື່ອປຸ່ມຕົວນີ້ມັນຕ້ອງໄດ້ກົດລົງເທົ່ານັ້ນເນາະ ນີ້ ກົດລົງ ໂອເຄ ມັນຈະໃຊ້ຮ່ວມກັນເນາະ ກົດລົງ ໂອເຄ ມັນຈະໃຊ້ຮ່ວມກັນຈັ່ງຊີ້. ຖ້າວ່າເຮົາບໍ່ໄດ້ກົດລົງເນາະ ເຮົາບໍ່ໄດ້ກົດລົງນີ້ ປຸ່ມຕົວນີ້ນີ້ ມັນຈະໃຊ້ບໍ່ໄດ້ເນາະ ປຸ່ມຕົວນີ້ໃຊ້ບໍ່ໄດ້ເລີຍ ມັນບໍ່ມີຄວາມໝາຍຫຍັງເລີຍ. ຖ້າວ່າເຮົາກົດລົງ ຖືວ່າມັນຈະໃຊ້ຮ່ວມກັນ. ເອົາມາເບິ່ງເນາະ ມາເບິ່ງເນາະ ມາເບິ່ງເນາະ. ອ້າວ ບາດນີ້ກົດຂຶ້ນນີ້ເດີ ກົດຂຶ້ນເດີ. ໂອເຄ ເລື່ອນນີ້ຂຶ້ນ. ໂອເຄ ເລື່ອນນີ້ຂຶ້ນ ເຮົາກໍມາເລື່ອນນີ້ຂຶ້ນໜ້ອຍໜຶ່ງເນາະ. ໂອເຄ ຄືມັນຈະດັງຄົນລະແບບເນາະ. ຄັນເຮົາເລື່ອນແບບນີ້ເນາະ ມັນຈະດັງຄົນລະແບບ ມັນຈະບໍ່ໄດ້ດັງປະສານກັນ. ຕົວຢ່າງວ່າ ເພາະວ່າມັນເຂົ້າສອງ ອັນນີ້ເພງມັນຈະເຂົ້າສອງສາຍຢູ່ແລ້ວເນາະ. ມັນຈະປະສານນີ້ ແຕ່ວ່າໄມມັນເຂົ້າສອງຕ່າງນີ້ ນີ້. ຕົວຢ່າງວ່າເຮົາຢາກໄດ້ແຮງ ໄດ້ຄ່ອຍຂອງໄມກັບເພງໃຫ້ມັນເຂົ້າກັນນີ້ ເຮົາຕ້ອງກົດປະສານກັນ ມາກົດປະສານກັນຈັ່ງຊີ້ນີ້ ກົດລົງ. ໂອເຄ ເວລາເຮົາເປີດໄມກັບເປີດເພງ ມັນຈະປະສານກັນໄດ້ດີເນາະ. ໂອເຄ ສຳລັບມື້ນີ້ ສຳລັບວິທີການປັບ Power Mixer ຂັ້ນພື້ນຖານກໍບໍ່ມີຫຍັງຫຼາຍເນາະ ມີແຕ່ວ່າໃຫ້ເຂົ້າໃຈຫຼັກໆ ກໍຄືປຸ່ມເກນ ບໍ່ໃຫ້ປັບແຮງເນາະ. ແລ້ວອັນນີ້ເປັນ ແລ້ວປຸ່ມຕົວນີ້ເປັນສຽງ ສຽງສູງ ສຽງກາງ ສຽງຕ່ຳເນາະ ສຽງອອກ ເອຟເຟັກ ຕົວນີ້ກໍເອຟເຟັກ ແລ້ວກໍປຸ່ມຕົວນີ້ກໍເອຟເຟັກເນາະ. ຢາກໃຫ້ສຽງມ່ວນ ສຽງຊັດ ໃຫ້ກົດປຸ່ມເອຟເຟັກນີ້ ເລື່ອນປຸ່ມເອຟເຟັກນີ້ຂຶ້ນເນາະ. ແລ້ວເອຟເຟັກທີ່ມ່ວນຢູ່ໃນ Power Mixer AKB ນີ້ແມ່ນບ່ອນນີ້ເນາະ ມັນຢູ່ຕຳແໜ່ງເລກ 9 ເລກ 10 ເລກ 11 ເນາະ. ແລ້ວເຮົາກົດຫາບ່ອນນີ້ ແລ້ວເຮົາຢາກໄດ້ເລກໃດລະ ເຮົາກົດລົງເນາະ. ໂອເຄ ແລ້ວກໍບໍ່ມີຫຍັງຫຼາຍເນາະ. ອັນນີ້ຄືຊ່ອງ Power ຂອງມັນເນາະ ຈະມີສຽງຊ້າຍ ສຽງຂວາ. ໂອເຄ ແລ້ວຂໍ້ດີຂອງ Power Mixer ຕົວນີ້ນີ້ ມັນຍັງມີ ສາມາດໃຊ້ Bluetooth ໄດ້ເນາະ. ໂອເຄ ຄືວ່າກົດປຸ່ມບ່ອນນີ້ນີ້ ກົດປຸ່ມບ່ອນນີ້ຈະເປັນ Bluetooth ເນາະ ເຫັນບໍ່ ມັນອອກ Bluetooth ແລ້ວ ເຮົາສາມາດເຊື່ອມຕໍ່ Bluetooth ຫຼິ້ນຜ່ານໂທລະສັບໄດ້ ສະດວກສະບາຍ ບໍ່ມີບັນຫາເນາະ. ໂອເຄ ສຳລັບມື້ນີ້ ສຳລັບການຮຽນຮູ້ວິທີປັບ Mixer Power Mixer ຂັ້ນພື້ນຖານ ທາງຊ່ອງຄົນໂອ YouTube ກໍບໍ່ມີຫຍັງຫຼາຍເນາະ ຊິຂໍແນະນຳໄວ້ສ່ຳນີ້. ເອົາ ຄັນວ່າຖືກອົກຖືກໃຈ ກະລຸນາຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ເພື່ອເປັນກຳລັງໃຈໃຫ້ຊ່ອງຄົນໂອ YouTube ຫາແນວໃໝ່ໆ ບົດຮຽນໃໝ່ໆ ມາແຊສູ່ກັນຟັງເນາະ. ຄັນຜິດພາດປະການໃດ ສຳລັບພວກທຸກຄົນ ພວກທີ່ຮູ້ແລ້ວກະຄອມເມັນບອກຕື່ມແດ່ເດີ. ສຳລັບພວກທີ່ບໍ່ທັນຮູ້ ຢາກຮູ້ກະຄອມເມັນມາຖາມກໍໄດ້ເນາະ ທາງກ້ອງ YouTube ເນາະ. ໂອເຄ.